ອນນີ້ກຳລັງອອກຈາກຫ້ອງພັກເນາະ ຂຶ້ນລົດທົວ ບໍລິສັດເພິ່ນເໝົາລົດໃຫ້ ກຳລັງຈະເດີນທາງໄປທີ່ສະໜາມບິນ. ສະບາຍດີພີ່ນ້ອງ ສະບາຍດີ. ຜູ້ຊິໄປຢູ່ນຳກັນພີ່ນ້ອງເອີຍ ທາງດ້ານຫຼັງອີກ ຜູ້ເອື້ອຍເຮົາ ອ້າວ ເປີດມາກໍພໍ້ກ້ອງ ມີແຕ່ກ້ອງ ກ້ອງປະທະກ້ອງ ຢູ່ນຳຂ້ອຍຊິໄດ້ເຂົ້າກ້ອງຕະຫຼອດໄດ໋. ເຂົ້າໄປເບິ່ງເດີແມ່ນ້ອງເດືອນ ໃນຊ່ອງຢູທູບນະ ຂ້ອຍເຂົ້າໄປເບິ່ງ ດຽວຊິໄປຕິດຕາມ. ໃຜຢາກເຫັນ ບໍ່ໄດ້ຢູ່ນຳກັນເນາະເຮີ້ຍ ເຮົາເນາະ ເອົາ ໃຜຢາກເຫັນລາວເຮັດງານລະເຂົ້າໄປເບິ່ງຊ່ອງແມ່ນ້ອງເດືອນເດີ. ໂອເຄ ໂອເຄ ຊ່ອງນ້ອຍໆ. ໂອ້ ຈະກິນຖ່າຍຫຍັງເດ້. ລະຫວ່າງທາງໄປຈາກບ້ານພັກເນາະ ເພາະວ່າຂຶ້ນມາວຽງແມ່ນ້ອງເດືອນກໍພາຄິວທີ່ບ້ານພັກຊີເກມ. ເອີ ຊື່ໂຕກໍຍາວຄືຂອງເອງ ຄືກັນ ນາມສະກຸນລາວຍາວນະເອງນະ ຄືກັນໝູ່ ທັງຊື່ທັງນາມສະກຸນ ຂຽນໄດ້ແຫຼະ ໄດ້ຢູ່ ແຕ່ຊື່ນາມສະກຸນຍັງບໍ່ຈື່ ໄດ້ຢູ່ ໄດ້ຢູ່ ຂຽນໄດ້ ໄດ້ຢູ່ ພໍໄດ້ຢູ່ ໄດ້ແຕ່ນາມຊື່ ຊື່ນະ ຊື່ຂຽນໄດ້ຢູ່ແລ້ວ ນາມສະກຸນນະຕິໝູ່ ໄດ້ຢູ່ອັນນີ້. ອອກຈາກບ້ານພັກຊີເກມເນາະ ຢູ່ແຖວດົງໂດກພີ່ນ້ອງເອີຍ ວຽງຈັນເນາະ ກໍຊິໄປສະໜາມບິນ ບໍ່ຮູ້ວ່າໄກໃກ້ປານໃດເນາະ ກໍຕ້ອງຮອດສາກ່ອນ ຈັ່ງຊິຮູ້ວ່າໄກໃກ້ສ່ຳໃດ. ຄັ້ງແລກ ຖືວ່າຄັ້ງແລກ ຖ້າເຄີຍມາຢູ່ແຕ່ບໍ່ເຄີຍເລາະ ອັນນີ້ຖືວ່າເປັນຄັ້ງແລກເນາະ ທີ່ໄດ້ມານັ່ງລົດເລາະຢູ່ວຽງຈັນ ແລ້ວກໍບໍ່ໄດ້ຄ່ອຍໄປທ່ຽວໃສດອກພີ່ນ້ອງເອີຍ ຂຶ້ນມາກໍໄດ້ໄປແຕ່ຕະຫຼາດອັນດົງໂດກ. ທາງໄປສະໜາມບິນ ມາຮອດສະໜາມບິນແລ້ວ ມາຮອດສະໜາມບິນແລ້ວ. ກຳລັງພາກັນຍ່າງໄປ ໄປນຳຫົວໜ້າເພິ່ນ ບໍ່ຮູ້ວ່າເພິ່ນຊິພາໄປທາງໃດ. ອອກໄປລວມໂຕກັນ ໄປເຂົ້າແຖວລວມໂຕກັນ ໄປເອື້ອຍ. ອໍ ໄດ້ກະເປົາມາເລີຍຕິ? ຢູ່ໃສ? ເອົາກະເປົາມາລົງແລ້ວບໍ? ຫຼືຈັ່ງໃດ? ພຸ້ນບໍ? ໄປລວມໂຕກັນຢູ່ພຸ້ນ. ເອົ້າ ຢູ່ນີ້ບໍ? ມັນບໍ່ແມ່ນຄົນເຮົາເດ້ເອື້ອຍ. ໂອ້ ຄົນບິນຫຼາຍອີ່ຫຼີພຸ້ນ. ມັນຫຼາຍບໍລິສັດພີ່ນ້ອງເອີຍ ບໍລິສັດເພິ່ນກະພຸ້ນ ຄົນເຕັມຢູ່ ກຳລັງຊິບິນໄປ. ອັນນີ້ບໍລິສັດເຮົາພຸ້ນ. ເອົາ ຈັກແລ້ວ. ຄົນຊິໄປບໍ່ໄດ້ໜ້ອຍໆ ກຸ່ມເຮົາມີ 45 ຄົນ ກຸ່ມເຂົາເຈົ້ານະກະຫຼາຍແຮງ. ແມ່ນ້ອງເດືອນລືມຖາມວ່າຈັກຄົນ ແຕ່ວ່າກຸ່ມເຮົາຊິໄດ້ບິນກ່ອນ 16 ຄົນ ບິນຈາກລາວໄປລົງຢູ່ຫວຽດ ພັກຢູ່ຫວຽດ 3 ຊົ່ວໂມງ ບິນຈາກຫວຽດຕໍ່ໄປເກົາຫຼີເນາະ. ເພາະວ່າໄປສອງເມືອງ ກຸ່ມແມ່ນ້ອງເດືອນກໍຄືມີຢູ່ 29 ຄົນ ໄປລົງຢູ່ຊາງຈູເບິດເລີຍ. ກຸ່ມບິນ 16 ຄົນໄປອັນເມືອງຫຍັງກໍເອື້ອຍ ເຂົາເຈົ້າຊິໄປນະ ມຸງມົວຊະບໍ ອີຫຍັງກໍ ຮະ ອົງຫົວ ເວົ້າບໍ່ເປັນ ເມືອງອົງຫົວ. ເວົ້າບໍ່ເປັນພີ່ນ້ອງເອີຍ. ພຸ້ນແຫຼະ ຄັນເຮົາໄດ້ໄປຮອບໜຶ່ງມາ ເຮົາຊິເວົ້າເປັນກວ່ານີ້ດອກ. ເຂົາເຈົ້າບິນນະ 6 ໂມງເຄິ່ງ ເຮົານະບິນຈັກໂມງເກາະ? ເບິ່ງດູ ເຮົາບິນຈັກໂມງເຮີ້ຍ? ຕີ 1 ຕີ 1 ຫື? ຕີ 1 1 ໂມງ ຫາໝ່ອງນອນ ຫາໝ່ອງນອນນະເຮີ້ຍ. ນີ້ນະ ນີ້ພາກັນນອນລຽນກັນຢູ່ນີ້ເຮົາ. ເອົ້າ ເຮົາບໍ່ນອນບໍ່ໄດ້ໃດ໋. ເຈັບຫົວ ເຢັດສະໝໍເລ່. ອັນນະເຮີ້ຍ ເວົ້າຖືກກັນ ເຮົາຊິນອນກ່ອນ ປ່ຽນເວນກັນ. ຮະ? ບໍ່ ເຮົາລະຕີ 1 ບິນ. ເອີ ຂ່າວດີເດີ ບິນຕີ 1. ຍ່າງມາບອກ ໄຟບິນຕົງວ່າຊັ້ນ ນີ້ຢູ່ ຂ່າວດີ ໂມງເດີວ່າຊັ້ນ. ເຮົາຊິໄປຢູ່ໃນໃສລະເຮີ້ຍ? ຢູ່ນີ້ແຫຼະ ອຸກເດ້. ເຂົາຊິນອນນີ້ ພະບ່ອນເຂົາເຈົ້າມາສະແກນໂປມື ມັນກໍຊິລຽນກັນຢູ່ນີ້. ອັນນັ້ນເປັນບ່ອນເຂົາເຈົ້າເຂົ້າໄປອີກ ເຂົາຊິໄປນອນວ່າງເດ້. ເອີຍ ລັອກກະເປົາເຮົາແຫຼະເຮີ້ຍ ນຳລັອກນະ. ນອນລຽນລະດາດກັນຢູ່ ອຸກອັ່ງເນາະ ເພື່ອຊິໄດ້ໄປ. ຮະ? ຜົວເຮົານະ ເອີ ອີ່ຫຍັງວະ ຊອນຈູບໍ? ຊອນຈູ ຊອນຈູ ເອີ ລາວຢູ່ເມືອງຊອນຈູ. ໄປທາງບາງແສນເດືອນຫຼັງ ໄປຫວ່າງວັນທີ 30 ນີ້ນະ. ມັນມີລູກບໍ່? ອັນຜູ້ໃດສຳພາດກ່ອນນະ ໄປຮອດແລ້ວແຊັດມາບອກແດ່ເດີ ເປັນແນວໃດ ຂຶ້ນເຄື່ອງນະ. ເຄື່ອງຕົກໃຈແບບໃດ ເຮົາບໍ່ວ່າບໍ່ວ່າບໍ່. ໄປຮອດແລ້ວແຊັດມາບອກແດ່ເດີ. ວ່າເຮົາຮອດພ້ອມກັນບໍ່ແມ່ນບໍ? ຮອດສະໜາມບິນເຮົາຮອດພ້ອມກັນ. ແລ້ວຂຶ້ນກ່ອນ ບໍ່ແລ້ວ ຜູ້ຂຶ້ນກ່ອນ ຂຶ້ນກ່ອນນະ ຜູ້ຊິໄປຮອດອັນຫວຽດຫັ້ນເດ້. ອັນຍັງບໍ່ໄດ້ຂຶ້ນເທິງຕິ? ຄືເຫັນເຂົາແຊັດລົງວ່າຂຶ້ນເທິງ. ເດີນທາງປອດໄພເດີ. ພໍ້ກັນ. ເອົາ ເດີນທາງປອດໄພ ຜູ້ໄປກ່ອນກະ ແມ່ ໄປໆ ເຂົາເຈົ້ານະ ອັນ ທຸ່ມເຄິ່ງ ເຂົາເຈົ້ານະ 7 ໂມງເຄິ່ງ ເຮົາຖາມເຂົາເຈົ້າເລີຍ. ຫຼາຍອີ່ຫຼີເດ້ນະ ສອງ ສີ່ ຫົກ ແປດ 10 10 20 30 40 50 60 70 80 90 ເປັນ 100 ພຸ້ນບໍ່ຈັກ. ບໍ່ ອີ່ຫຍັງວະ ເຮົາຖາມເອື້ອຍນັ້ນລະນະ ໄປ 8 ເດືອນໃດ໋ ລາວໄປ 3 ປີນີ້ ປີທຳອິດນະ 3 ເດືອນ ປີທີສອງມາ 8 ເດືອນ ປີນີ້ກໍ 8 ເດືອນແລ້ວອະ. ໄປບ່ອນເກົ່າແລ້ວ ເປັນສະໜາມບິນ. ໄປເອື້ອຍ ໄປຍ່າງເລາະ ໄປ ຈະຍ່າງແຫຼະ ໄປຍ່າງເລາະເບິ່ງ ໄປເນາະ. ຂ້ອຍກໍຊິນັ່ງຢູ່ ມາຮອດແລ້ວກໍໄປເລາະເບິ່ງໃຫ້ມັນທົ່ວໄປ. ພາກັນມາຍ່າງເລາະເບິ່ງສະໜາມບິນເມືອງລາວ ພີ່ນ້ອງເອີຍ. ຈັກໜ້ອຍອັນບັດເມືອເຂົາເຈົ້າຊິຖາມວ່າ ໂອ້ຍ ໄປຂຶ້ນຍົນ ໄປຂຶ້ນອັນສະໜາມບິນຢູ່ວຽງຈັນມີຫຍັງແດ່ ກະຊິບໍ່ຮູ້ເດ້ຫະ. ໄປນັ່ງຢູ່ ອຸ້ຍ ເຈົ້າມີເງິນວອນໃຫ້ແລກບໍ່? ໂຫ ໄປກິນເລີຍ. ອັນນີ້ຮ້ານ ມັນຄືຮ້ານອີ່ຫຍັງ? ຈັກຊິເຂົ້າໄປກິນອີ່ຫຍັງ ບໍ່ທັນຢາກເດ້. ກິນຫຍັງແຫຼະ? ໄປເບິ່ງ ບໍ່ມີແນວໃດ ແພງພ້ອມໄດ໋ຢູ່ນີ້. ປາດ ຫຼາຍອີ່ຫຼີເນາະ. ອັນຄົນທີ່ເຂົາເຈົ້າກຳລັງເດີນທາງໄປ ເສື້ອສີຂຽວເຕັມຢູ່. ໄຫ້ນຳພໍ່ນຳແມ່ນຳລູກ. ອັນນີ້ຊື້ໄປແຕ່ລະປະເທດບໍ ຫຼືແນວໃດ? ບ່ອນຊື້ຕົ໋ວເຄື່ອງບິນບໍ? ອໍ ບໍ່ ມີບ່ອນນວດອີກ. ເອົ້າ ຄືຍັງຫຼາຍແທ້ເອື້ອຍ. ແຕ່ລະມື້ເນາະ ເຂົາເຈົ້າສົ່ງໄປເນາະ ຫຼາຍໃດ ໄປປະມານ ຮ້ານຫຍັງເນາະຢູ່ນີ້? ຄືຮ້ານຫຍັງ? ເລາະມາທາງເໜືອ ເລາະທາງໃຕ້ທົ່ວແລ້ວ ມາເລາະທາງເໜືອ. ໂອ້ ເພິ່ນແນະນຳ ມານັ່ງກິນຄາເຟ້. ຮ້ານເຂົາເຈົ້າຄືມາເປັນຕານັ່ງແທ້ເນາະ ຊົງຫຼູຫຼາເລີຍ. ເລາະທາງໃນແລ້ວມາເບິ່ງທາງນອກ. ອ້າວ ຍັງມີຢູ່ໄດ໋ ຄົນທະຍອຍມານີ້. ເສື້ອສີຂຽວນີ້ແມ່ນເບິດພີ່ນ້ອງ ຍັງມີຫຼາຍຢູ່. ເຂົາເຈົ້າສົ່ງໄປແຕ່ລະມື້ ແຕ່ຊິເທົ່າໃດເນາະເອື້ອຍ ຫຼາຍ. ປ້າ ພາຍຸມາ ໂອ້ ຝົນກໍຊິມາ ພໍຝົນມືດຕື້ໆມາ. ໂອ້ ແນວລາກກະເປົາບໍ່? ປ້າ ເສື້ອຂຽວເຕັມຢູ່. ໂອ້ຍ ເຢັນຈົນໜາວ. ອັນເສື້ອຂຽວເຕັມຢູ່ນະ ມີແຕ່ຜູ້ຕຽມຊິບິນນັ້ນ ບິນໄປໄລຍະສັ້ນຄືເຮົາແຫຼະພີ່ນ້ອງ ກໍຮ້ອງວ່າແຮງງານ E9 ເນາະ ໄລຍະສັ້ນ ຢ່າງຢູ່ໄດ້ເຫິງສຸດກໍຄື 8 ເດືອນ ແຕ່ວ່າ ວີຊາພື້ນຖານກໍຄື 5 ເດືອນ ຖ້າເຮົາເຮັດດີ ນາຍຈ້າງເພິ່ນມັກ ຫຼືວ່າບ່ອນທີ່ມີງານຫຼາຍເນາະ ເພິ່ນກໍສາມາດຕໍ່ໃຫ້ເຮົາໄດ້ອີກ 3 ເດືອນ ເປັນ 8 ເດືອນ. ແຕ່ຖ້າບ່ອນໃດທີ່ງານບໍ່ຫຼາຍຈັ່ງຊີ້ ເພິ່ນກໍໃຫ້ເຮົາແຕ່ 5 ເດືອນ ແລ້ວກໍກັບມາ.